ສະບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກໍຢູ່ທີ່ວັດນັນທະຄາມ ຫຼືວ່າວັດບ້ານກາງ ຢູ່ແຂວງຄຳມ່ວນ. ອັນນີ້ຄືໂຮງຮຽນສົງ ຕັ້ງແຕ່ ມ.ຕົ້ນ ຫາ ມ.ປາຍ ຂອງແຂວງຄຳມ່ວນເດີ ນີ້ເດີທ່ານຜູ້ຊົມ. ເພິ່ນຈະຮັບ ຜອ ກໍມາຮຽນໄດ້ ສາມາດຮຽນຕັ້ງແຕ່ ມ.1 ຫາ ມ.ປາຍໄດ້ເລີຍ, ບໍ່ວ່າ ຜອ ແລະ ພະສົງສາມະເນນ ກໍສາມາດມາຮຽນໄດ້. ອັນນີ້ຄືບັນຍາກາດອ້ອມໆນີ້ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ນີ້ບັນຍາກາດ ອັນນີ້ກໍເດີ່ນຮຽນກໍກວ້າງທ່ານຜູ້ຊົມ. ອັນນີ້ກໍກຸຕິ ກຸຕິວິຫານຂອງພະສົງສາມະເນນ ແລະ ອັນນີ້ກໍບັນຍາກາດອ້ອມໆ ກຸດກໍຫຼາຍນີ້ ໜຶ່ງ ສອງກຸດທີ່ໃຫຍ່ໆ ທີ່ຮອງຮັບພໍ່ແມ່ຄູບາອາຈານໄດ້ມາຮ່ຳມາຮຽນໄດ້. ເດີ່ນວັດກໍສະອາດ ນີ້ສະອາດສະອ້າງດີ. ອັນນີ້ກໍເດີ່ນກໍກວ້າງເດີທ່ານຜູ້ຊົມ. ນີ້ໃນວັດນີ້ກໍເດີ່ນກວ້າງ. ອັນນີ້ກໍຫໍກອງຫ້າຊັ້ນ. ນີ້ທ່ານຜູ້ຊົມມີລູກມີຫຼານກໍສາມາດມາຝາກໄດ້ເດີທ່ານຜູ້ຊົມເດີ, ໃຫ້ສົ່ງເຂົ້າຮ່ຳເຂົ້າຮຽນໄດ້. ອັນນີ້ລະບັນຍາກາດກໍດີໆເດີທ່ານຜູ້ຊົມ, ສາມາດມາຝາກລູກຝາກຫຼານໄດ້. ໂຮງຮຽນເພິ່ນກໍເປີດກວ້າງທ່ານຜູ້ຊົມ. ນີ້ບັນຍາກາດອ້ອມໆ ພໍ່ແມ່ຄູບາອາຈານກໍຫຼາຍໆ. ຂໍຂອບອົກຂອບໃຈເດີທ່ານຜູ້ຊົມເດີ. ຈົບຄລິບໄວ້ເທົ່ານີ້ກ່ອນ, ຄລິບໜ້າຈະຖ່າຍບັນຍາກາດບ່ອນອື່ນໆໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນອີກ. ຂໍຂອບ